ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພໍ້ກັນກັບຊ່ອງສາວບຸນມາອີກແລ້ວ. ພໍ້ກັນມື້ນີ້ບໍ່ໄດ້ໄປນາພີ່ນ້ອງເອີຍ. ໝາກຫຸ່ງສຸກລູກຫຼ້າ. ຖ້າໂຊກໄຊໂຮງຮຽນພີ່ນ້ອງເອີຍ. ພີ້ພະມານັ່ງນຳແມ່ພີ້. ພໍ້ກັນຄືເກົ່າຄືເດີມເດີພີ່ນ້ອງເດີເນາະ. ທາງເຮົາກໍຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ຊ່ວງນີ້ລໍກ່ຽວເຂົ້າແລ້ວກ່ອນ. ຕອນນີ້ກໍໄດ້ຍັງບໍ່ໄດ້ໄປທາງໃດຈັກເທື່ອ. ມາພີ້ລູກຫຼ້າ ມານັ່ງພີ້ມາ. ສະບາຍດີປ້າລຸງກ່ອນລູກນະ. ພີ່ນ້ອງ ຕອນນີ້ເຮົາກໍນັ່ງກິນໝາກຫຸ່ງສຸກ. ພີ້ບໍ່ເຫັນເດ້ລູກ ພີ້ນັ່ງພີ້ລູກຫຼ້າ ແມ່ມາ. ມາ ມາພີ້ກ່ອນຄາວໜຶ່ງ. ສະບາຍດີ. ພີ້ມານັ່ງພີ້ ມານັ່ງພີ້. ນັ່ງລົງລູກ ນັ່ງລົງ. ສະບາຍດີປ້າລຸງກ່ອນລູກ ຄົນຫຼໍ່. ສະບາຍດີປ້າລຸງ. ປ້າອົບບໍ່ບອກວ່າແມ່ຢູ່ເຮືອນ? ຢາກເຂົ້າແລ້ວ. ດຽວແມ່ເອົາເຂົ້າໃຫ້ກິນເດີ. ຄູສອນຫຍັງລູກມື້ນີ້? ເວົ້າຈົບດີລູກຫຼ້າ. ໂອ້ ຫຼໍ່ເດ້ນີ້ ລູກຊາຍໃຜນີ້ ຜູ້ໃສ່ເສື້ອສີຂຽວໜຶ່ງ. ໄປຫາແກ້ສົ້ງຢູ່ໃນກ່ອນເດີ. ດຽວແມ່ນັ່ງອັດຄລິບຈັກໜ່ອຍ ແມ່ຫາເຂົ້າໃຫ້ກິນເດີລູກເດີ. ໄປໄຖ່ເສື້ອເດີລູກເດີ ແກ້ສົ້ງເດີ. ພີ່ນ້ອງເອີຍເນາະ ໂຊກໄຊກໍເລີກໂຮງຮຽນແລ້ວ ຢູ່ກັບລູກຊາຍມື້ນີ້ພີ່ນ້ອງເອີຍ ບໍ່ໄດ້ອອກໄປໃສ ບໍ່ໄດ້ໄປນາ. ພໍດີມື້ນີ້ກໍທາງນາເຮົາກໍບໍ່ໄດ້ອັນມັດເຂົ້າມື້ນີ້ ເພາະວ່າມື້ວານນີ້ພີ່ນ້ອງເອີຍ ຝົນຕົກເນາະ ຝົນຕົກກໍເລີຍບໍ່ໄດ້ຕັດເຂົ້າມື້ວານນີ້. ເຮົາຂົນຂຶ້ນເບິດແລ້ວ ພໍດີຝົນຕົກລົງມາແລ້ວ ມື້ນີ້ກໍເລີຍ ທາງເຂົາຊິຕັດມື້ນີ້ ກໍອາດຊິເປັນມື້ອື່ນ ອາດຊິໄດ້ມັດ. ນາຂອງສາວບຸນເອງນີ້ຕັດອີກມື້ນີ້ພີ່ນ້ອງ ຖ້າວ່າຝົນບໍ່ຕົກຄືຊິເບິດເຂົ້າກາງເນາະ. ຄືຊິເບິດ ແລ້ວກໍຊິຂ້າມໄປຕັດຝັ່ງນາປ້າອີກປະມານ 2 ມື້ ກໍຊິຍັງແຕ່ເຂົ້າງັນພີ່ນ້ອງເອີຍ. ການເຮັດໄຮ່ເຮັດນາມັນກໍຈັ່ງຊີ້ແຫຼະພີ່ນ້ອງ. ປີນີ້ບໍ່ຄືປີກາຍ ປີກາຍນີ້ຝົນເບິດໄວ ແຕ່ປີນີ້ນະຝົນຕົກຕະຫຼອດພີ່ນ້ອງເອີຍເນາະ. ຕົກທຸກມື້. ແນ່ນີ້ ມື້ນີ້ກໍຄຶ້ມຢູ່ ເຮັດໃຫ້ຊາວໄຮ່ຊາວນາເຮົາກໍຍາກລຳບາກນີ້ ຊ່ວງນີ້ກໍໄດ້ ຍາກເຮັດກ່ຽວເຂົ້າຍາດຝົນກໍແມ່ນພີ່ນ້ອງເອີຍ ຊ່ວງນີ້ເນາະ. ຈັ່ງໃດກໍເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງເດີ. ມື້ນີ້ກໍເພິ່ນປ້າໄປ ມື້ນີ້ປ້າວ່າ ເອົ້າ ຢູ່ເຮືອນນຳໂຊກໄຊເດີວ່າ ເພາະເຮົາບໍ່ຢາກໃຫ້ລູກຂາດໂຮງຮຽນພີ່ນ້ອງເອີຍ ປ່ຽນກັນຢູ່ກັບປ້າເນາະ. ທາງສາວບຸນກໍເລີຍຕ້ອງໄດ້ອອກໄປຂ້າງນອກໜ້ອຍລົງແດ່. ບາງມື້ກໍໃຫ້ໂຊກໄຊຢູ່ກັບທາງປ້າໃຫຍ່ເນາະ ບາງມື້ກໍໄດ້. ພໍດີມື້ເຊົ້ານີ້ສາວບຸນກໍໄປເຮືອນດີ ກໍເລີຍບໍ່ໄດ້ອອກໄປເລີຍ. ກັບມາມັນກໍ ຄຶດມາມັນກໍສວຍແລ້ວເນາະ ໄປເສຍປະກັນຟືນກັນໄຟນີ້ພີ່ນ້ອງເອີຍ ແບບປະກັນສັງຄົມເນາະ ບ້ານເຮົາກໍໄດ້. ຂໍອະນຸຍາດເດີພີ່ນ້ອງ ກິນໝາກຫຸ່ງສຸກກ່ອນ. ບາດພີ່ນ້ອງ ໝາກຫຸ່ງມາຈາກນາຕົວເອງແຫຼະ. ສາວບຸນກໍຢາກໄປພີ່ນ້ອງ ຢາກໄປທາງທີ່ວ່າເຮົາມີວຽກພຸ້ນແຫຼະ ທາງບ້ານບຶງກາງ ຫຼືວ່າບ້ານປ້າທອງໃສຫັ້ນແຫຼະ. ລໍພີ່ນ້ອງ ສາວບຸນກໍອົດໃຈລໍໃຫ້ເຂົ້າແລ້ວເນາະ ຢາກໄປ. ທາງທອງໃສກໍທັກມາຫາຕະຫຼອດ ຖາມຂ່າວ ຖາມຂ່າວ ໂອ້ ແມ່ເອີຍ ກ່ຽວເຂົ້າແລ້ວບໍ່ ຢາກມາຊ່ອຍຢູ່ ເພິ່ນວ່າ ແຕ່ຫາກທາງເພິ່ນກໍຍັງບໍ່ທັນແລ້ວຄືກັນ ເພິ່ນວ່າ. ທາງທອງໃສກໍຫາກ່ຽວແລ້ວທົ່ງໜຶ່ງພຸ້ນນະ. ທອງໃສລາວຮູ້ຈັກຄວາມໄດ໋ພີ່ນ້ອງເອີຍ ເຖິງເຮົາຊິບໍ່ໄດ້ໄປຫາລາວ ລາວກໍທັກມາຫາເຮົາຕະຫຼອດ ແບບບໍ່ໄດ້ແບບວ່າເຊີຍໆຫັ້ນນະ. ລາວກໍຊິຖາມມື້ວານນີ້ວ່າ ແມ່ເອີຍ ແມ່ກ່ຽວເຂົ້າແລ້ວລະບໍ່ ວ່າຊັ້ນ. ເພິ່ນຖາມ ຝົນຕົກບໍ່ ວ່າຊັ້ນ. ທາງເພິ່ນນະ ຝົນຕົກເດີ ວ່າຊັ້ນ ຝົນຕົກ 2 ມື້ແລ້ວ ທາງລູກນີ້ ວ່າຊັ້ນເນາະ. ກໍຂອບໃຈເດີ ທອງໃສເດີ ທີ່ວ່າຍັງຖາມຂ່າວຖາມຄາວແມ່ຢູ່ເນາະ. ໄປນຳລົດປັ່ນເຂົ້າເຂົາ ເພິ່ນວ່າ ຢາກມາຊ່ອຍຢູ່ ແລ້ວກໍຄິດຮອດລູກ ເພິ່ນວ່າ ເຮົາຢາກເມືອຢ້ຽມລູກເຮົາ ເພິ່ນວ່າ. ກໍເລີຍບອກເພິ່ນວ່າ ກ່ຽວເຂົ້າກ່ຽວນ້ຳແລ້ວຈັ່ງມາເດີ ວ່າ ບອກເພິ່ນຄິດຮອດ ຢາກມາຢ້ຽມລູກ ເພິ່ນວ່າ. ນີ້ແຫຼະພີ່ນ້ອງເອີຍ ຄວາມຜູກພັນພໍ່ລູກເນາະ ຊິຢູ່ໄກປານໃດກໍຄິດຮອດລູກຫັ້ນແຫຼະ. ເຮົາກໍໄດ້ ມື້ນີ້ສາວບຸນກໍບໍ່ໄດ້ໄປ ບໍ່ໄດ້ໄປຫາ. ທີ່ສາວບຸນເຂົ້າໄປຫານີ້ ຄືຫຍັງພີ່ນ້ອງ? ທີ່ສາວບຸນເຂົ້າໄປຫາອັນທາງເຮືອນແມ່ຕູ້ ຫຼືວ່າທາງເຮືອນນ້ຳຝົນນີ້ ທອງໃສເດ້ ລາວຢາກໃຫ້ສາວບຸນນີ້ໄປ ລາວຢາກເຫັນລູກລາວ ລາວຄິດຮອດຫັ້ນນະ. ບາງຄົນກັບຜູ້ເພິ່ນເຂົ້າມາເບິ່ງໃໝ່ ເພິ່ນກໍອາດຊິບໍ່ຮູ້ວ່າເປັນຫຍັງສາວບຸນຄືໄປດຸ. ໄປຄືຫຍັງພີ່ນ້ອງ? ບ່ອນທີ່ເຮົາເຄີຍຊ່ວຍເຫຼືອມາເນາະ ບ່ອນທີ່ເຮົາເຄີຍຊ່ວຍເຫຼືອມາແຫຼະ ພໍດີເຂົາເລີກລາກັນ ແລ້ວກະຄົນທີ່ເຮົາຖືກຊ່ວຍ ເຂົາເລີກກັນ ແລ້ວກະລູກເຕົ້າກໍຍັງຢູ່ພຸ້ນ ຍັງຢູ່ນຳແມ່ເຖົ້າຕານາຍແຫຼະເນາະ ເລື່ອງທອງໃສກໍໄດ້ ຍັງຢູ່ນຳແມ່ເຖົ້າ. ແລ້ວບັດນີ້ເປັນຫຍັງ ບາງຄົນເພິ່ນກໍວ່າເປັນຫຍັງທອງໃສຄືບໍ່ເອົາລູກເມືອ ຖ້າຢາກເອົາເມືອອີ່ຫຼີກໍໄດ້ຢູ່ພີ່ນ້ອງເອີຍ ທອງໃສວ່າ ຄັນເຮົາຊິຟ້ອງເອົາກໍໄດ້ ແຕ່ທອງໃສຄືຫຍັງ ທອງໃສລາວເປັນຄົນດີ ແລະລາວບໍ່ຢາກເຮັດບາບກັບແມ່ເຖົ້າ ຜູ້ແມ່ເຖົ້າຫັ້ນແຫຼະ ລາວວ່າເຮົາບໍ່ຢາກເຮັດບາບກັບຜູ້ເຖົ້າ ຄັນເຮົາຊິເຮັດເຖິງອີ່ຫຼີກໍໄດ້ ວ່າຟ້ອງເອົາກໍໄດ້ ເຮົາຊິລັກເອົາເມືອໂລດກໍໄດ້ ເພາະວ່າແມ່ເຂົາບໍ່ຢູ່ແລ້ວຫັ້ນນະ ເພາະວ່າເຮົາເປັນພໍ່ ເຮົາກໍມີສິດຄືກັນ ແຕ່ວ່າທາງທອງໃສນະ ລາວຄິດບໍ່ຢາກເຮັດບາບກັບຜູ້ເຖົ້າ ກໍໄວ້ໃຫ້ລູກເຕົ້າໃຫຍ່ ຄັນເຂົາຄິດຮອດຄິດເຖິງ ກໍໃຫ້ເຂົາເມືອຢ້ຽມເມືອຢາມ ແລະທອງໃສມີໂອກາດ ທອງໃສກໍຊິມາຢ້ຽມ ທອງໃສວ່າແນວນີ້ເນາະ ກໍເລີຍວ່າ ເອົາ ກໍແລ້ວແຕ່ເດີ ທອງໃສເດີ ວ່າຊັ້ນ ເຮົາກໍໄດ້ສ່ຳນີ້ພີ່ນ້ອງເອີຍ ເຮົາກໍບໍ່ມີຫຍັງຫຼາຍດອກເນາະ ເທົ່າລູກ ຄືເຮົາແຫຼະ ເຮົາກໍຍັງຮັກລູກເຮົາຫັ້ນນະ. ທຸກຄົນເນາະ ລູກນີ້ຄືແກ້ວຕາດວງໃຈພີ່ນ້ອງເອີຍ ລູກນີ້ຮັກ ຮັກປຽບເໝືອນກັບດວງຕາເຮົາພຸ້ນນະ ລູກຮັກສຸດໆ. ຊີ້ແຫຼະພີ່ນ້ອງ ການທີ່ວ່າເຮົາ ບາງທ່ານເພິ່ນກໍຊິອົດ ໂອ້ຍ ສາວບຸນເອີຍ ເຫິງບໍ່ໄດ້ເດ້ ຊິໄປ ໂອ້ຍ ຢາກໄປພີ່ນ້ອງເອີຍ ຕອນນີ້ລໍກ່ອນ ຄັນຊິປະໃຫ້ເພິ່ນເຮັດ ຄືພໍ່ໂຊກໄຊກັບປ້າກໍບໍ່ໄດ້ ສອງຄົນບາດນີ້ ລາງເທື່ອຫຼານເດ້ ບາດນີ້ຄືໂຊກໄຊນີ້ ລາວກໍຕ້ອງເຂົ້າໂຮງຮຽນພີ່ນ້ອງເນາະ ອັນນີ້ເຮົາກໍ ບາດນີ້ຄັນຄື ຄັນສາວບຸນຊິໄປ ໄປລຳພັງຄົນດຽວນີ້ ມັນອັນຕະລາຍພີ່ນ້ອງ ເຮົາເດີນທາງໄກ ເຖິງແຕ່ໃກ້ຫຼືໄກນີ້ກໍຍັງສ່ຽງ ເຮົາກໍໄປຄົນດຽວນີ້ຢ້ານສຸດໆ ມັນບໍ່ຄືໄປໄຮ່ໄປນາເດ້ເນາະ ເຮົາໄປນີ້ ນີ້ແຫຼະ ການທີ່ວ່າ ຊ່ວງນີ້ກະຄືສາວບຸນກະບໍ່ໄດ້ຄ່ອຍລົງຄລິບປານໃດພີ່ນ້ອງເອີຍ ເພາະວ່າເຮົາຍັງບໍ່ໄດ້ອອກໄປເນາະ ແຕ່ວ່າເຮົາກະຍັງມີວຽກມີງານຢູ່ທາງພຸ້ນແຫຼະພີ່ນ້ອງເອີຍ ສາວບຸນກະຊິໄປຫາຖ່າຍແຖວອັນທາງໃຕ້ພຸ້ນແຫຼະເນາະ ທາງແຂວງສາລະວັນ ຖ້າວ່າເຮົາໄດ້ລົງໄປບາດນີ້ມັນບໍ່ແມ່ນໜ້າຝົນຫັ້ນນະ ເຮົາກະຊິເລາະ ກະຊິຫຼາຍມື້ຢູ່ ອີກຢ່າງເຮົາແລ້ວເຂົ້າແລ້ວນ້ຳເຮົາກະບໍ່ມີບ່ອນຫ່ວງ ຫຼືວ່າບ່ອນຄະນິງເນາະ ແລ້ວເຮົາກະຊິໄປເບິ່ງວ່າ ທາງຊ່າງເພິ່ນເຮັດຊິມ ຫຼືວ່າສ້ອມແຊມຊິມຫັ້ນແຫຼະ ວ່າເປັນຈັ່ງໃດ ເຮົາກໍຢາກໄປອັບເດດໃຫ້ທາງຜູ້ໃຫຍ່ໃຈສັດທາເພິ່ນໄດ້ເບິ່ງຄືກັນ ວ່າ ໂອ້ ສາວບຸນບໍ່ໄດ້ໄປ ຕອນນີ້ເຮົາກະ ມື້ນັ້ນເຮົາກະສື່ສານກັບທາງອັນແມ່ບ້ານເພິ່ນ ເພິ່ນກະຍັງກ່ຽວເຂົ້າພີ່ນ້ອງ ສາວບຸນເຂົ້າໃຈໄດ໋ ຄຳວ່າກ່ຽວເຂົ້ານີ້ພີ່ນ້ອງ ຄັນສຸກມັນກໍຄືສຸກເດ້ ມັນບໍ່ຄືຍາມເຮົາດຳນີ້ຍັງວ່າແບບໜຶ່ງໄດ໋ພີ່ນ້ອງ ເຂົ້ານີ້ຄັນມັນສຸກມັນກໍສຸກໄປເລື້ອຍໆ ກ່ຽວບໍ່ທັນມັນກໍຫັກລົງມາ ມັນກໍເຮັດໃຫ້ເຮົາກ່ຽວຍາກ ບາດນີ້ ມັນກໍຕ້ອງໃຊ້ເວລາແຮງດົນກວ່າເກົ່າອີກ ອັນນີ້ເຮົາເລັ່ງ ເລັ່ງມືເຮົາໃຫ້ມັນແລ້ວ ນີ້ສາວບຸນຄິດວ່າມື້ນີ້ກໍວັນທີ 30 ແລ້ວເນາະ ຄວາມຄິດຂອງສາວບຸນວ່າ ເພາະວ່າເຂົ້ານາສາວບຸນນີ້ອີກປະມານອາທິດໜຶ່ງກະຊິໄດ້ກ່ຽວໂຕເຂົ້າທີ່ວ່າມັນຍັງຂຽວນະ ສາວບຸນຄິດໄວ້ວ່າປະມານສິ້ນເດືອນຕຸລານີ້ກະ ເດືອນພະຈິກອອກມາກະຊິມາຊ່ວງກາງໆເດືອນເນາະ ສາວບຸນວ່າຊິສຳເລັດທາງນາເຮົາ ເພາະວ່າຄັນເຮົາແລ້ວ ແລ້ວເຮົາກໍຕ້ອງເອົາເຂົ້າມາໄວ້ບ້ານເດ້ພີ່ນ້ອງ ເຮົາບໍ່ໄດ້ໄວ້ນາເນາະ ເອົາເຂົ້າມາໄວ້ເລົ້າ ໃສ່ເລົ້າໃສ່ເງຍໄວ້ ເພາະວ່າຄັນຊິໄວ້ເຂົ້າໄວ້ນາ ເຖິງເທື່ອລາວອອກໄປຫັ້ນໄປນີ້ ຄືພໍ່ໂຊກໄຊຊີ້ ກໍເປັນຫ່ວງເຂົ້າເດ້ພີ່ນ້ອງ ເພາະວ່າເຮົາບໍ່ມີເລົ້າເດ້ຢູ່ນາເນາະ. ເອົ້າ ມື້ນີ້ກໍປະມານນີ້ແຫຼະພີ່ນ້ອງເອີຍ ສາວບຸນກໍວ່າຊິຫຼົກຫຍ້າພີ່ນ້ອງເອີຍ ວ່າຊິຫຼົກຫຍ້າ ກໍຝົນຕົກ ຂີ້ດິນບໍ່ແຫ້ງ ຫຍ້າມັນແຫ້ງຂຽວຂຶ້ນບາດນີ້ ຫຍ້າກໍແຫ້ງຫຼາຍ ຊິເສຍອອກ ມັນມີແຕ່ຂີ້ດິນແຮ່ ຕ້ອງຄ່ອຍເອົາມືນັ່ງຫຼົກນັ່ງຖອນເອົາ ຫຍ້າຫຼາຍ ຊ່ວງນີ້ກໍໄດ້ເນາະ ພີ້ ຕົ້ນໝາກມ່ວງໝາກຫຍັງກໍ ໂອ້ ໃຫ້ມັນແລ້ວເຂົ້າແລ້ວນ້ຳຊິຕັດອອກ ຕັດອອກໂຕໃດມັນຫະຫຼັງເຮືອນຫຼັງຊານນີ້ແຫຼະພີ່ນ້ອງເອີຍ ນີ້ມັນຫະຫຼັງເຮືອນຫຼັງຊານເຮົາ ເຮົາກໍຊິຕັດອອກ ຊິຈົ່ງໄວ້ທາງກາງ ພໍໄດ້ໃຫ້ເປັນຮົ່ມເປັນເງົາເນາະ. ອ່ະ ມື້ນີ້ກໍປະມານນີ້ແຫຼະພີ່ນ້ອງ ມາອັດຄລິບມື້ເລັກໆນ້ອຍໆ ເພາະວ່າເຮົາເນາະ ທາງ FC ສາວບຸນໄປໃສເດ້ ຄືບໍ່ເຫັນລົງຄລິບເດ້ເນາະ FC ສາວບຸນເພິ່ນກະ ທີ່ເພິ່ນກະຖາມເຮົາເດ້ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງ ການເປັນເຮັດຢູທູບເບີກໍໄດ້ ມັນກະຍາກຢູ່ຈັກໜ້ອຍເນາະ ຊີ້ແຫຼະ ການໄປການມາ ໄປກັນມາສະດວກສະບາຍບໍ່ພີ່ນ້ອງເອີຍ. ເຮັດຢູທູບກໍບໍ່ແມ່ນວ່າຊິຂອງງ່າຍ ເພື່ອຊິມາຮອດຈຸດນີ້ກໍບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ພຸ້ນນະ ສະບຸນສະອອນແຕ່ຕົ້ນດອກດາວເຮືອງພີ່ນ້ອງເນາະ. ຕົ້ນໝາກເຜັດນຳນີ້ກໍອອກເບິດແລ້ວພີ່ນ້ອງເອີຍ ໃຫ້ເພິ່ນອອກເບິດນີ້ ຊິສັບຫຍ້າອອກ ແລ້ວເພິ່ນຊິສັບຫຍ້າອອກ ແລ້ວກໍຊິຊື້ເອົາກະຖາງພີ່ນ້ອງເອີຍ ບາດນີ້ ຊິຊື້ເອົາກະຖາງນີ້ ເຫັນບໍ່ ຊິມາປູກຕົ້ນໝາກເຜັດພີ່ນ້ອງ. ນີ້ງາມເດ້ ໝາກເຜັດຂີ້ໜູ ສາວບຸນກ້າຕົ້ນມັນ ນີ້ງາມເດ້. ອັນນີ້ກໍຕົ້ນ ອັນນີ້ ອ່ະ ມື້ນີ້ກໍຄຶ້ມຟ້າຄຶ້ມຝົນຄືເກົ່າພີ່ນ້ອງ ແຕ່ວ່າເຮົາບໍ່ໄດ້ອອກໄປນາເນາະ. ທາງສາວບຸນກໍບໍ່ໄດ້ອອກໄປນາເດີພີ່ນ້ອງເດີ ຢູ່ເຮືອນກັບລູກຊາຍຫຼ້າເນາະ. ຕອນນີ້ກໍຄຶ້ມຝົນມືດມາອີກແລ້ວ ຈັກວ່າຊິຕົກຕອນກາງເວັນວ່າຈັກ ອັນນີ້. ພຸ້ນນະ ສຽງນົກສຽງໜູຮ້ອງແຈ້ວໆ ເຈົ້າໆ ພີ່ນ້ອງເອີຍ. ຈັ່ງໃດສຳລັບຄລິບນີ້ກໍຊິປະມານນີ້ສາກ່ອນເດີພີ່ນ້ອງເດີ. ຕອນນີ້ຝົນກໍຄືຊິຕົກຄຶ້ມໆມາແລ້ວ ພຸ້ນນະ ດຳຂຶ້ນມາເລີຍເນາະ. ຄລິບນີ້ກໍຊິຂໍອຳລາພາຈາກໄປກ່ອນເນາະ. ຂອບຄຸນຂອບຄຸນເດີ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍມາເບິ່ງມາຊົມຄລິບຂອງສາວບຸນມາເນາະ. ຄັນໄດ້ເຂົ້າມາເບິ່ງແລ້ວກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດໄລ້ກົດແຊໃຫ້ເນາະ. ກໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ເບິດສູ່ຄູ່ສູ່ຄົນ. ຜູ້ໃດເຂົ້າມາເບິ່ງກໍໄດ້ ໃຫ້ລ່ຳໆລວຍໆເດີເນາະ. ສຳລັບຄລິບນີ້ລາພາຈາກໄປກ່ອນພີ່ນ້ອງ ສະບາຍດີ.